ເອົາອັນນີ້ ບອກເພິ່ນໃຫ້ເອົາຜ້ານີ້ມາປິດ ກໍເລີຍຮ້ອຍ ເອົາພລາສຕິກມາ. ໂອ້ ຂຸມໃຫຍ່ຢູ່ເດີພໍ່ແມ່ພີ່ນ້ອງ ຄັກໆໆ ສອງຜົວເມຍເພິ່ນຂຸດ ຖືວ່າລຽບຮ້ອຍເລີຍ. ໄຄແນ່ມັນເປັນຫີນແບບນີ້ພໍ່ແມ່ພີ່ນ້ອງ ມັນດູດຊຶມ ມັນດູດຊຶມງ່າຍຢູ່. ປຸຍຊັ້ນເລີດ ຈັ່ງຊີ້ນະເຕົ້າ. ທາງໃນມັນເປັນຈັ່ງຊີ້ ທາງໜ້າກໍເປັນປະຕູເນາະ. ແບບນີ້ກໍ ບ່າວນົງກໍຮູ້ສຶກຫາຍໃຈບໍ່ທົ່ວທ້ອງແບບນີ້ເນາະ. ຮູ້ສຶກວ່າຫາຍໃຈບໍ່ທົ່ວທ້ອງປານໃດ ໄດ້ດົມກິ່ນໂຕນີ້ນະ. ມັນເປັນຍ້ອນຫຍັງນະ? ປາດໂທ້ ຕໍ່ຈາກຄລິບທີ່ແລ້ວໃຫ້ໄປເນາະ ບັນຍາກາດ ໂອ້ ອ້າຍເພິ່ນຢູ່ກາລາງເຮືອນນ້ອງແດງ ເຢັນສະບາຍ. ປາດໂທ້ ມີໝ່ອງໃສ່ຂີ້ເຫຍື້ອຄັກແນ່ ສະອາດສະອ້າງ ສົມກັບເຮືອນສະອາດ. ໂອ້ຍ ແບບນີ້ຄັກໆ ຄັກຫຼາຍ ຄືຊິເຢັນສະບາຍໝ່ອງນີ້. ສະບາຍດີເດີອ້າຍລາວ. ໃຜແທ້ ອ້າຍເພິ່ນ. ໂດຍ ສະບາຍດີເອື້ອຍ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ໂອ້ ກຳລັງຊິລົງມື ກຳລັງຊິໄລ່ແມງວັນ. ໂດຍ ກິນແລ້ວ. ໂດຍ ໂດຍ ໂດຍ. ປາດໂທ້ ເຢັນຄັກເລີຍພີ່ນ້ອງ. ເໝາະເຈາະເອົາຕຽງມາໃສ່ທາງລຸ່ມ ເຢັນສະບາຍ. ນີ້ແຫຼະຂໍ້ດີຂອງຕາລ່າງສູງ ຍາມຕົກເດືອນ 4 ເດືອນ 5 ນີ້ ແຖວນີ້ສ່ຳກັບແຖວຢູ່ອາຟຣິກາແມ່ນພີ່ນ້ອງ. ຮ້ອນແບບຮ້ອນຫູດັບຕັບໄໝ້ເດ້ແຖວນີ້. ຕົ້ນໝອກຕົ້ນໄມ້ນີ້ແຫ້ງໄປເບິດ ຂະໜາດລົມຊື່ໆນີ້ກໍຍັງແບບລົມຮ້ອນ ເພາະວ່າເຄີຍສຳຜັດມາແລ້ວ. ໂອ້ຍ ຊິຖ້າຮອດສົງການກໍ ໂອ້ ບໍ່ໄຫວເດ້. ຄັນແບບນີ້ຄັກເລີຍພີ່ນ້ອງ ມີຕາລ່າງ ເອົາຕຽງມາໃສ່ຈັກອັນສອງອັນນີ້ງາມ ພັກຜ່ອນໄດ້ສະບາຍ. ເອົາ ເໝາະເຈາະ ສວຍງາມເລີຍພີ່ນ້ອງ. ແຕ່ກໍມື້ນີ້ເຫັນ ປາດໂທ້ ເຫັນຫຼຸມແປກໆນີ້ແຫຼະ. ໂທ້ ເພິ່ນຂຸດລຽບຮ້ອຍ. ໂອ້ ຂຸມໃຫຍ່ຢູ່ເດີພໍ່ແມ່ພີ່ນ້ອງ. ຄັກໆໆ ສອງຜົວເມຍເພິ່ນຂຸດ ຖືວ່າລຽບຮ້ອຍເລີຍ. ໄຄແນ່ມັນເປັນຫີນແບບນີ້ພໍ່ແມ່ພີ່ນ້ອງ ມັນດູດຊຶມ ມັນດູດຊຶມງ່າຍຢູ່. ຫີນແບບນີ້ ດິນແບບນີ້ມັນດູດຊຶມມັນດີ ເພາະວ່າມັນເປັນຫີນ ຫີນແດງແດ່ ປະສົມດິນແດ່ ດູດຊຶມດີຄືຫຍັງນະ. ຖ້າເປັນຫີນລ້ວນ ຫີນແດງ ຫີນດາດລ້ວນນີ້ ປ້າ ບໍ່ໄຫວ ມັນບໍ່ຄ່ອຍຢາກດູດຊຶມປານໃດ ແບບນີ້ເນາະ. ຖ້າແບບນີ້ຖືວ່າຄັກເລີຍ ຄັກໆ ຂຸດກໍບໍ່ໄດ້ຍາກປານໃດ. ຄັນຂຸດຍາມຝົນນີ້ ຕິດຈົກຕິດສ່ວນຄືຫຍັງດິນແບບນີ້ ເພາະວ່າບ່າວນົງເຄີຍຂຸດຂອງເຈົ້າຂອງ ຊ່ວງໜ້າຝົນນີ້ດິນແບບນີ້ ຕິດດິນ ຕິດໝາກຈົກ ຂຸດຍາມນີ້ພໍດີເລີຍ. ລິບຫົວເລີຍເດ້ພີ່ນ້ອງ ເພິ່ນວ່າມີແຕ່ຊິເຊາະຊິສຽນໃຫ້ມັນພຽງວ່າຊັ້ນນະ. ເຫັນແລ້ວກະຄິດເຫັນຫ້ອງນ້ຳເຈົ້າຂອງໃຫ້ພີ່ນ້ອງ ຫ້ອງນ້ຳເຈົ້າຂອງຍັງໄກຈາກເຮືອນ ຄິດໄປຄິດມາກໍເສຍດາຍ. ນີ້ແຫຼະຫ້ອງນ້ຳ ຕໍ່ໜ້າບັນໄດນີ້ເໝາະ ຍ່າງລົງມາແລ້ວເຂົ້າຫ້ອງນ້ຳໂລດ. ຂ ຂອງບ່າວນົງຍັງຍ່າງໄກຢູ່ ບັດເຖົ້າເບິດແລ້ວ ພໍ່ແມ່ພີ່ນ້ອງ. ບັດເຮົາອາຍຸຫຼາຍ ໄກຫຼາຍກໍບໍ່ຢາກຄັກປານໃດ ສ່ຳນີ້ພໍດີແຫຼະ ເພື່ອອະນາຄົດ. ຄືຢູ່ປະເທດໄທນີ້ ຫ້ອງນ້ຳຕິດບ້ານເລີຍເພິ່ນນະ ສະດວກສະບາຍ. ແຕ່ຢູ່ລາວຍັງ ແຕ່ວ່າໃນເມືອງກະຫ້ອງນ້ຳຕິດບ້ານຄືກັນ ພໍ່ແມ່ພີ່ນ້ອງ ແຖວເຂດເມືອງ ແຖວໝ່ອງເຂົາເຈົ້າສີວິໄລໄປແລ້ວ ເຂົາເຈົ້າຈະຫ້ອງນ້ຳຕິດບ້ານໂລດ ແຖວເຂດຕົວຈັງຫວັດນີ້ບໍ່ນະ. ແຕ່ວ່າສ່ຳນີ້ກໍບໍ່ ຖືວ່າບໍ່ໄດ້ໜ້າກຽດ ບໍ່ໄດ້ຫ່າງປານໃດ ພໍດີ. ມັນເປັນຊ່ວງແບບຍ່າງລົງມາເຂົ້າໄດ້ເລີຍ. ແຕ່ວ່ານ້ຳນີ້ກະຕ້ອງຂະຫຍັນ ຂະຫຍັນສູບມາໃສ່. ໂອ້ຍ ມື້ໜຶ່ງກໍບໍ່ໄດ້ວ່າຊິຖ່າຍເບິດມື້ດອກນະ ສອງສາມມື້ເທື່ອໜຶ່ງ ສອງສາມມື້ເທື່ອໜຶ່ງ ນອກຈາກກິນຂອງສະແຫຼງອີ່ຫຼີອີ່ຫຼໍ ຈັ່ງໄດ້ຖ່າຍດຸ. ຫົກທໍ່ນີ້ບໍ່ແມ່ນຊິເຕັມງ່າຍໆ ໂອ້ຍ ກວ່າຊິເຕັມອີກດົນ. ຫົກທໍ່ນະ ປີສອງປີພຸ້ນແຫຼະ ໃຊ້ຢູ່ສອງຄົນ ແຕ່ເດັກນ້ອຍກໍບໍ່ໄດ້ໃຊ້. ປ້າ ດຽວນີ້ມາເບິ່ງຕົ້ນໝາກຫຸ່ງ ພີ່ນ້ອງ ນີ້ ຕົ້ນໝາກຫຸ່ງນ້ອງແດງ ນ້ອງແດງຕັດຕອນນະ ບໍ່ໄດ້ຕັດດອກ. ເດ້ ມັນປົ່ງຂຶ້ນມາເລີຍ ປົ່ງຂຶ້ນມາແລ້ວກະໄດ້ຫຼາຍງ່າເດ້ບັດ ໄດ້ຫຼາຍງ່າ ຫຼາຍງ່າ. ມັນຊິໝາກໃຫ້ເບິດສູ່ງ່າກໍຍັງບໍ່ຮູ້ແຫຼະ. ເອົາອັນນີ້ ບອກເພິ່ນໃຫ້ເອົາຜ້ານີ້ມາປິດ ກໍເລີຍເອົາພລາສຕິກມາປິດ ກໍເລີຍມັນປົ່ງງ່າຂຶ້ນ ມັນຈະ ມັນຊິເນົ່າໄປພີ່ນ້ອງ. ນີ້ເບິ່ງເຕົານ້ອງແດງ ນ້ອງແຕງເພິ່ນ ເຕົາເພິ່ນກໍ ໂອ້ ຄືຊິໄດ້ຫຼາຍສອບຢູ່ພີ່ນ້ອງ ສີ່ຫ້າຊຸດໄດ້ນີ້ເດ້. ບໍ່ແມ່ນນ້ອຍໆ. ໂອ້ ຢາກໄດ້ດິນອັນນີ້ເດ້ເນາະ ເອົາດິນນີ້ໄປເຮັດປຸຍໃຫ້ພີ່ນ້ອງ ສຸດຍອດເລີຍ. ດິນຕົວນີ້ເປັນດິນປຸຍຊັ້ນເລີດ. ຈັ່ງຊີ້ນະເຕົາ ທາງໃນມັນເປັນຈັ່ງຊີ້ ທາງໜ້າກໍເປັນປະຕູເນາະ. ບາດນີ້ກໍ ບ່າວນົງກໍຮູ້ສຶກຫາຍໃຈບໍ່ທົ່ວທ້ອງແບບເນາະ ຮູ້ສຶກວ່າຫາຍໃຈບໍ່ທົ່ວທ້ອງປານໃດ ໄດ້ດົມກິ່ນຕົວນີ້ນະ. ມັນເປັນຍ້ອນຫຍັງນະ? ນະ ຫຼືມັນເປັນບາງຄົນບໍ? ບ່າວນົງຮູ້ສຶກວ່າຫາຍໃຈໃກ້ໆ ຫາຍໃຈບໍ່ອີ່ມເລີຍ ເພາະມັນເຄີຍນອນເປັນແກັສຫຍັງສັກຢ່າງນີ້ແຫຼະ. ປາດໂທ້ ໂອເຄ ໄປພີ່ນ້ອງ ວັນນີ້ກະຊິຈົບພຽງເທົ່ານີ້ກ່ອນ. ນີ້ກະມາອັບເດດ ມາອັບເດດນີ້ກະຫ້ອງນ້ຳຂອງນ້ອງແດງ ນ້ອງແຕງ ຄືໜ້າຈະເປັນຊ່າງໂງ່ນຄົນເດີມນີ້ແຫຼະ ຄິດວ່າ ເຫັນອ້າຍເພິ່ນເອົາລົງວ່າ ຊ່າງໂງ່ນເພິ່ນມາເບິ່ງແບບ ແບບເຮືອນຄົວ ແບບເຮືອນຄົວກັບແບບຫ້ອງນ້ຳ. ຄັນເຮັດເຮືອນຄົວຕິດກັບຫ້ອງນ້ຳແຮງ ໂອ້ ໄກໂພດເນາະ. ຮູ້ແລ້ວ ເຮືອນຄົວນີ້ເພິ່ນເຮັດຢູ່ໃສ? ທາງລຸ່ມ ທາງໃຕ້ແມ່ນບໍ່? ໂດຍ. ໂອ້ ຄິດວ່າເພິ່ນ ຄິດວ່າອ້າຍໂງ່ນເພິ່ນມາເຮັດຫ້ອງນ້ຳຊື່ໆ ເພິ່ນມາເຮັດຄົວນຳເນາະ. ໂດຍ. ໂອ້ ເຮັດເຮືອນຄົວ ສະແດງວ່າໄດ້ມ້າງໄວ້ຕົວນີ້ເນາະ. ໂດຍ ມ້າງ. ຂຶ້ນເຮືອນແລ້ວເພິ່ນລະຈັ່ງໄດ້ມ້າງເນາະ ເພື່ອຊິໄດ້ຂົນເຄື່ອງໄປໄວ້. ແມ່ນ ເພາະວ່າວັນພະຫັດໜ້າ. ຂ້ອຍລືມຖາມວ່າຂຶ້ນມື້ໃດ? ພະຫັດນີ້. ມື້ນີ້ວັນຄານ ພຸດ ພະຫັດ ມື້ອື່ນນີ້ບໍ? ມື້ອື່ນວັນພຸດ ມື້ຮືພະຫັດ. ແມ່ນ. ຕໍ່ຈາກນັ້ນກໍເຮືອນອ້າຍພອນບໍ? ຮືອນນ້ອງພອນ. ວ້າໂທ້ ໄລ່ກັນເລີຍເນາະ. ຕາມກໍ່ສ້າງ. ເອີ ພໍດີເລີຍ. ເສຍແຕ່ວ່າ ອັນຫຍັງເກາະ ອັນເອື້ອຍແຍງບໍ່ໄດ້ມາເນາະ. ຄັນເອື້ອຍແຍງມາ ໂຫຍ ຄົບທີມເລີຍເດ້ພີ່ນ້ອງ. ທາງຫຍັງ ບ້ານນ້ອງຂອງຫຍັງກໍ ຊື່ຫຍັງກໍ ຢູ່ບ້ານ ຜູ້ເອົາຜົວຢູ່ບ້ານນັ້ນນະ ເອື້ອຍເຈົ້ານະ. ຢູ່ໃສ? ຢູ່ພຸ້ນ ຜູ້ຈ່ອຍໆນະ. ເອີ ນ້ອງເບັນ ຊິມາຢູ່ບໍ່? ເອີ ມາຢູ່ເນາະ. ເອີ ມາກະເອື້ອຍພອນ ນ້ອງພອນ ນ້ອງແດງ ນ້ອງຫຍັງເກາະຢູ່ ນ້ອງເບັນ? ສີປານ ສີປານ. ໂອ້ ໜ້າຈະນ້ອງພອນ ນ້ອງແດງ ນ້ອງແຕງ ເອີ ນ້ອງແດງເນາະ. ພອນ ແຍງ ເອີ ແຍງ ແດງ ແຕງ. ເອີຍ ຄືກັນເລີຍ. ເອີ ຕ້ອງຕັ້ງຊື່ໃຫ້ມັນລຽງໆກັນ ຍາມນັ້ນຈັ່ງເອີ້ນໃຫ້ມັນຄ່ອງກັນ. ເອົາ ໄປພີ່ນ້ອງ ຖືວ່າເພິ່ນກໍຊິໄດ້ເຮືອນຄົວອີກບໍ່ດົນບໍ່ນານ ປະມານວັນສຸກເສົາອາທິດນີ້ແຫຼະ ເພິ່ນໜ້າຈະເລີ່ມແຫຼະ ເພາະວ່າຂຶ້ນບ້ານວັນພະຫັດ ອີກສອງມື້ ມື້ອື່ນພຸດ ພະຫັດກໍແມ່ນ. ອ້າວ ມື້ອື່ນນີ້ກໍໄດ້ຕຽມໂຕເນາະ. ໂອ້ ເອີ ຕຽມໂຕແລ້ວມື້ອື່ນ ມື້ອື່ນຕຽມໂຕ ມື້ຮືກະຂຶ້ນ. ກໍຊິບໍ່ໄດ້ຕຽມຫຍັງຫຼາຍຕິເນາະ. ໄປຜູກຄົກຜູກແຂນ ມີສິ້ນມີຜ້າໄໝບໍ່? ບໍ່ ນ້ອງກໍບໍ່ຮູ້ຄືກັນ. ເອົາ ໄປໄປນອນຖ້າເບິ່ງບັນຍາກາດນຳກັນ ມື້ຂຶ້ນເຮືອນນ້ອງແດງນ້ອງແຕງ ບັນຍາກາດຊິຄຶກຄື້ນກັບ ຄືກັບເຮືອນອັນ ບ່າວເກິ່ງ ບ່າວເກິ່ງບໍ່? ອັນເຮືອນບ່າວເກິ່ງນີ້ເຂົາມາຖ້າຕັ້ງແຕ່ ສາວໆ ສາວໆ ອັນນີ້ບໍ່ເດີ. ບໍ່ ເອີ ໃຫ້ເຂົາມາ 8 ໂມງ 9 ໂມງໂລດ ເພື່ອ ເຂົາກິນເຂົ້າຕັ້ງແຕ່ສາວໆ ເປັນຍັງບໍ່ທັນ ນັ້ນ ທາແປ້ງແນມໃດ. ເອີ ຍັງບໍ່ທັນທາປອກທາແປ້ງເນາະ. ໄປແລ້ວ. ເອີ ອັນນີ້ກໍໃຫ້ເຂົາມາປະມານ 9 ໂມງ ເພື່ອອ້າຍເພິ່ນມາຮອດ. ວ່າຊັ້ນຊະ 9 ໂມງ ແຕ່ເພິ່ນວ່າ 10 ໂມງກໍ 10 ໂມງ ເວົ້າງ່າຍຈະມາກິນເຂົ້າເພນຢູ່ພີ້. ອັນນັ້ນກໍດີຄືກັນນະ ເຮືອນບ່າວເກິ່ງນະ ລາວໄປຕັ້ງແຕ່ເຊົ້າ ກິນສອງເທື່ອເດ້. ໂອ້ ກິນສອງຍົກເລີຍເນາະ. ຄຸ້ມ ເອີ ຄຸ້ມເລີຍ. ບໍ່ໄຫວເຈົ້າພາບນີ້ແຫຼະ. ແຕ່ວ່າເຈົ້າພາບດຽວວ່າ ເອົາໂລດ ເອົາ ບໍ່ໄດ້ຄຸ້ມນະນີ້. ເອີ ເຈົ້າພາບຍົກມາໃຫ້ກໍໃສ່ແລ້ວເນາະ. ເຈົ້າພາບເອີຍ ບໍ່ຮູ້ ບໍ່ຈັກ ບໍ່ໄດ້. ເຂົາວ່າທາງນີ້ເຂົາເຈົ້າເຮັດກິນແຊບ ຄືກັນ. ຈັ່ງວ່າທາງນີ້ຊິແມ່ນບໍ່ວະ? ແມ່ນຕິ ເຂົາວ່າທາງນີ້ຊິເຮັດກິນແຊບ. ເອີ ບາງເຮືອນນະແຊບຢູ່ ບາງເຮືອນນະ ບໍ່ໄດ້ແຊບ. ບໍ່ ບໍ່ ຢ່າຄິດເລີຍວ່າແຊບທຸກບ້ານທຸກເມືອງ ຊິເທົ່າກັນໝົດ. ບ້ານ ບໍ່ແມ່ນຕັ້ງເວົ້າ ໄດ້ຍິນເຂົາຊາດອກ ຄັນເຮືອນດີ ບ້ານກະລາງນີ້ ໂອ້ໂຫຍ ເຮັດອາຫານນີ້ ແຊບ ຈ້ຳບັກພິກກໍແຊບ. ເອີ ເອີ ບໍ່ແມ່ນເວົ້າພື້ນນີ້ ເກດນີ້ເຮັດຍາມແມ່ນເຮືອນດີນີ້ ບໍ່ຄ່ອຍປານໃດ ບໍ່ຄືທາງຫຍັງ ທົ່ງກວາງ ເຂົາວ່າທົ່ງກວາງນີ້ ປາດໂທ້ ເຮັດກິນແຊບ. ເອີ ກິນກໍຫຼາຍ. ແນວກິນກໍຫຼາຍ. ເອີ ຜູ້ກິນກໍໄປໝົດບັດນີ້. ເອີ ທັງກິນທັງຫໍ່ ມາກິນນຳຫໍ່ນຳ. ເອີ ຄັກຕົວນັ້ນ. ເອີ ເຮືອນດີແຖວນີ້ເນາະ ວ່າເຈົ້າພາບມາໃຫ້ເນາະ ກໍເອົາແຫຼະ. ໃຫ້ມາໃຫ້ແລ້ວເຂົາເອົາ. ບໍ່? ໂອ້ໂຫ. ເອີ ຂ້ອຍນີ້ບໍ່ກ້າເດ້ ຂ້ອຍອາຍ ຂ້ອຍມາກິນຂ້ອຍກໍຍັງບໍ່ກ້າແຫຼະ. ເຂົາເອີ້ນມາກິນເຂົ້ານີ້ ກິນຫຼາຍຄົນໄດ້ຢູ່ ກິນຜູ້ດຽວນີ້ບໍ່ປານໃດ. ໂອເຄ ໄປໄປນັ່ງ ມື້ນີ້ຊິຈົບພຽງເທົ່ານີ້ກ່ອນ ເບິດສູ່ຄູ່ສູ່ຄົນ.